ຊາປ່າທີ່ເກີດຂຶ້ນຕາມທຳມະຊາດຢູ່ໃນເຂດປ່າເມືອງເມິງ ແມ່ນມີຢູ່ສອງຊະນິດທີ່ຄົ້ນພົບຄື ຊະນິດໃບມີຂົນ ແລະ ຊະນິດໃບກ້ຽງ. ຊາປ່າທັງສອງຊະນິດນີ້ເກີດຂຶ້ນຕາມທຳມະຊາດພາຍໃຕ້ເງື່ອນໄຂຂອງທຳມະຊາດທີ່ອຸດົມສົມບູນ. ການທີ່ເຮົາຮັກສາຊາປ່າທີ່ຢູ່ນຳທຳມະຊາດນັ້ນນະ ໃຫ້ມາເປັນ ສາມາດເປັນທັງເສດຖະກິດໄດ້ ສາມາດທັງເປັນອາຫານບຳລຸງເພື່ອສຸຂະພາບໄດ້ ສາມາດທັງເປັນຢາປິ່ນປົວໄດ້ຫັ້ນ ອັນນີ້ຊິສາມາດຊ່ວຍ ຖ້າເຮົາຮັກສາໂຕນີ້ໄດ້ ຊິສາມາດຊ່ວຍໃຫ້ມີລົດໂລກຮ້ອນເນາະ ລົດໂລກຮ້ອນໄດ້ແນວໃດ ກໍຍ້ອນວ່າເຂົາມີລາຍຮັບໃນໂຕນີ້ ລາຍຮັບນຳຊານີ້ ແລະ ເຮັດໃຫ້ການຖາງປ່າເຮັດໄຮ່ໃຫ້ມັນຫຼຸດລົງ ແລ້ວອັນນັ້ນສາມາດຮັກສາປ່າໄດ້ແບບທຳມະຊາດ ແລະ ອັນທີສອງ ລາຍຮັບທີ່ເຮົາໄດ້ມາຈາກຊານີ້ ມັນຈະຊ່ວຍເຮັດໃຫ້ເດັກນ້ອຍທີ່ຄົນທຸກຈົນຢູ່ທາງຊົນນະບົດ ທີ່ອາໄສຢູ່ທາງພູເຂົາຫັ້ນ ໃຫ້ສາມາດໄດ້ເຂົ້າໂຮງຮຽນໄດ້ຄືກັນກັບເດັກນ້ອຍຄົນອື່ນໆທີ່ຢູ່ໃນຕົວເມືອງ ແລະ ອັນສາມນັ້ນ ເຮົາຮັກສາປ່າແບບໃຫ້ມັນຢູ່ອຸດົມສົມບູນທີ່ເປັນທຳມະຊາດແທ້ໆ ໂດຍທີ່ປອດສານເຄມີ. ພາຍຫຼັງການຕັດແຕ່ງກິ່ງກໍອາໄສພຽງທຳມະຊາດທີ່ມີບັນຍາກາດຂອງລະບົບຊີວະນານາພັນອັນອຸດົມສົມບູນຂອງປ່າໄມ້ທຳມະຊາດເມືອງເມິງ. ປ່ານີ້ແມ່ນໜຶ່ງໃນປ່າໄມ້ທຳມະຊາດທີ່ສຳຄັນຂອງແຂວງບໍ່ແກ້ວ. ບໍລິເວນທີ່ຊາປ່າເກີດແມ່ນໜຶ່ງໃນເນື້ອທີ່ປ່າໄມ້ປະມານ 57.7% ຂອງປ່າໄມ້ທັງໝົດທີ່ມີຢູ່ໃນເຂດພູສູງຂອງແຂວງບໍ່ແກ້ວ, ນັບແຕ່ພູສູງ 1,290 ແມັດ ຂຶ້ນເຖິງ 1,700 ແມັດ ຈາກລະດັບໜ້ານ້ຳທະເລ. ພິເສດສຳລັບຊາໃບທີ່ມີຂົນແມ່ນໄດ້ມາຈາກການປະສົມເກສອນຕາມທຳມະຊາດ, ເກີດເປັນອີກຊະນິດໜຶ່ງທີ່ມີສັບພະຄຸນຕໍ່ຮ່າງກາຍຂອງມະນຸດ. ຊາປ່າທັງສອງຊະນິດນີ້ຈຶ່ງມີສັບພະຄຸນທີ່ເປັນປະໂຫຍດຕໍ່ຮ່າງກາຍຂອງຄົນເຮົາເຖິງ 10 ຊະນິດທີ່ຄົ້ນພົບເຊັ່ນ: ໜຶ່ງ ເຮັດໃຫ້ຫຼອດເລືອດຫົວໃຈແຂງແຮງ, ສອງ ເຮັດໃຫ້ແຂ້ວແຂງແຮງ, ສາມ ປ້ອງກັນຄວາມຮ້ອນສ່ວນເກີນຂອງຮ່າງກາຍ, ສີ່ ຫຼຸດນ້ຳຕານໃນເລືອດ, ຫ້າ ຫຼຸດຜ່ອນຄວາມສ່ຽງຕໍ່ການເປັນຄວາມດັນເລືອດ, ຫົກ ຫຼຸດຜ່ອນຄວາມສ່ຽງຕໍ່ການກ້າມຂອງເລືອດ, ເຈັດ ຫຼຸດຜ່ອນຄວາມສ່ຽງຕໍ່ການເປັນມະເຮັງ, ແປດ ປ້ອງກັນໂລກຄວາມຈຳເສື່ອມ, ເກົ້າ ຫຼຸດຜ່ອນຄວາມສ່ຽງເກີດຈາກໂລກຫົວໃຈ, 10 ບັນເທົາອາການອ່ອນເພຍຂອງສາຍຕາໄດ້. Tea grown wildly in the forest without any human interference is rich in antioxidants and polyphenols. Grown wildly without any human interference, this gift of nature brings lot of health benefits to the consumer, prevents many diseases and help to digest the food, which you don't find in commercially grown tea. Wild tea or the forest tea is a great gift from the nature to the mankind. ພຽງຊົງຊາປ່າແລ້ວດື່ມ 4 ຫາ 5 ຈອກຕໍ່ມື້ ກໍຈະຊ່ວຍຫຼຸດໄຂມັນ LDL ທີ່ບໍ່ດີໃນເລືອດ, ຊ່ວຍຕ້ານແບັກທີເຣຍໄດ້ດີ. ຊາປ່າ ຊາສັບພະຄຸນສູງທີ່ເກີດຈາກປ່າໄມ້ທຳມະຊາດທີ່ມີປະຫວັດສາດຍາວນານ, ຍັງມີຊົນເຜົ່າອາຄາຢູ່ເຂດນີ້ທີ່ຍັງຄົງໄວ້ຊຶ່ງຮີດຄອງ ຕ້ອງມີຈອກນ້ຳຊາເກືອບວ່າໃນທຸກພິທີກຳການເຮັດຮີດ. ຊາປ່າຈາກປ່າໄມ້ທຳມະຊາດອັນບໍລິສຸດ ຄືສຸຂະພາບຂອງທ່ານ. ຊາປ່າເມືອງເມິງ ແຂວງບໍ່ແກ້ວ ປະເທດລາວ.